ະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບທຸກທ່ານສູ່ຊ່ອງຢູທູບຂອງຂ້າພະເຈົ້າເນາະ. ມື້ນີ້ຂ້າພະເຈົ້າມາໃນຫົວຂໍ້ Windows 10 ອັບເດດ, ແຕ່ພວກເຮົາຈະອັບເດດຫຼືບໍ່? ຫຼາຍຄົນອາດຈະຮູ້ແລ້ວວ່າ Windows ນັ້ນມີການປັບປຸງ ຫຼືວ່າອັບເດດເກືອບວ່າທຸກເດືອນ ແລະ ກໍຈະມີການອັບເດດໃຫຍ່ໆນັ້ນປີໜຶ່ງສອງເທື່ອເນາະ, ກໍຄືເດືອນ 5 ແລະ ເດືອນ 10 ຂອງທຸກໆປີ. ເພາະສະນັ້ນ ມື້ນີ້ກໍຢູ່ໃນຊ່ວງເດືອນ 5 ໃກ້ໆຮອດເວລາທີ່ Microsoft ຈະເອົາເວີຊັນໃໝ່ມາເປີດໃຫ້ທຸກຄົນອັບເດດແລ້ວ. ຂ້າພະເຈົ້າຈຶ່ງຢາກມາລົມເລື່ອງວ່າພວກເຮົາຈະອັບເດດບໍ່ເນາະ. ແຕ່ກ່ອນອື່ນຈະໄປເວົ້າເລື່ອງນັ້ນ, ຂ້າພະເຈົ້າໄດ້ເອົາ Windows ໃໝ່ລຸ້ນໜຶ່ງ, ລຸ້ນທີ່ຂ້າພະເຈົ້າກຳລັງໃຊ້ຢູ່ນີ້ ມາໃຫ້ທຸກຄົນເບິ່ງ. ເພາະວ່າຢູ່ໃນລຸ້ນນີ້, ເວີຊັນນີ້ ແມ່ນມີການປັບປຸງຫຼາຍຢ່າງເຕີບ ແລ້ວກໍເຫັນມີບາງຢ່າງທີ່ວ່າໜ້າສົນໃຈ, ຄິດວ່າຜູ້ໃຊ້ຫຼາຍຄົນອາດມັກ ແລະ ຢາກໃຊ້ເນາະ. ເພາະສະນັ້ນເປັນແນວໃດນັ້ນ ພວກເຮົາໄປເບິ່ງກັນເລີຍວ່າ ໃນການປັບປຸງໃນລຸ້ນນີ້ມີຫຍັງເດ່ເນາະ. ເຊິ່ງທຳອິດກໍຄືໄອຄອນໃນສອງອັນນີ້ເນາະ ທີ່ເປັນ This PC ແລ້ວກໍໂຕ Recycle Bin ນີ້ ມັນຈະມາໃນໂລໂກ້ໃໝ່ ແລ້ວກໍຮູບພາບໃໝ່ທີ່ເຫັນນີ້ເນາະ, ມັນຈະງາມຂຶ້ນກວ່າເກົ່າ. ຖ້າທ່ານຍັງໃຊ້ເວີຊັນເກົ່າ ກໍລອງເອົາມາທຽບກັນວ່າມັນຕ່າງກັນແນວໃດເນາະ. ຢູ່ໃນຄອມທ່ານ ແລ້ວກໍທຽບໃສ່ໂຕນີ້ເນາະ, ມີສອງອັນນີ້ເນາະ. ອັນທີສອງມາກໍຢູ່ໃນ Taskbar ເນາະ, Taskbar ຂອງຄອມຂ້າພະເຈົ້ານີ້ກໍມີອຸນຫະພູມຢູ່ໃນທີ່ນີ້ເນາະ, ແລ້ວກໍເມື່ອເຮົາເອົາເມົາສ໌ມາເປະໃສ່ ມັນກໍຈະອອກຂ່າວທີ່ກ່ຽວກັບ ຫຼືວ່າກ່ຽວຂ້ອງໃນທ້ອງຖິ່ນທີ່ເຮົາຕັ້ງອຸນຫະພູມຂອງເຮົາຢູ່ທີ່ນີ້ເນາະ, ມັນຈະອອກຢູ່ທີ່ນີ້. ເຊິ່ງໂຕນີ້ແມ່ນປັບປຸງມາຢູ່ໃນເວີຊັນນີ້. ແລ້ວອັນຕໍ່ໄປເນາະ ກະແມ່ນໂຕ Windows Security ນີ້ຄືເກົ່າເນາະ, ແຕ່ວ່າໃນເວີຊັນນີ້ເພິ່ນອັບເດດ ຫຼືວ່າປັບປຸງຫຼາຍເຕີບ, ປ່ຽນໂລໂກ້ໂຕນີ້ເລີຍ. ແລ້ວກໍພາຍໃນນັ້ນກໍປັບປຸງຫຼາຍຢ່າງ, ແຕ່ວ່າຂ້າພະເຈົ້າຈະບໍ່ລົງເລິກເນາະ, ເພາະວ່າພວກເຮົາຜູ້ໃຊ້ສ່ວນຫຼາຍກໍມີແຕ່ໃຊ້ໄປ, ບໍ່ຄ່ອຍຈະສົນໃຈວ່າມັນມີຫຍັງເດ່ເນາະ. ເພາະສະນັ້ນຂ້າພະເຈົ້າຄິດວ່າບໍ່ຈຳເປັນໄປເບິ່ງໃນລາຍລະອຽດ. ຕໍ່ໄປແມ່ນການອັບເດດຢູ່ໃນ Start ນີ້ເນາະ, Start Menu ນີ້, ບັນດາແອັບທີ່ມານຳ Windows ກໍຈະມີການປັບປຸງຫຼາຍຢ່າງເຕີບເນາະ. ອັນທຳອິດກໍຄືໂຕຕັ້ງຄ່ານີ້ ເພິ່ນໄດ້ປ່ຽນແຂ້ວເຟືອງນີ້ເນາະ ເປັນຮູບໂລໂກ້ໃໝ່. ແລ້ວກໍໂຕຕໍ່ມາກໍຄືໂຕຮູບພາບນີ້ ເພິ່ນກໍມີການປັບປຸງບາງຢ່າງ ເຊັ່ນວ່າເພິ່ນໄດ້ເອົາແອັບ People ກໍຄືໂຕທີ່ວ່າຜ່ານມາຢູ່ໃນທີ່ນີ້ຈະມີ People ຢູ່ນັ້ນເນາະ ແລ້ວກໍມີ Contact ແຕ່ວ່າດຽວນີ້ບໍ່ມີແລ້ວ ເພິ່ນຍ້າຍອອກ ແລ້ວກໍມີ People ຢູ່ໃນ Photo ນີ້. ເພາະສະນັ້ນເພິ່ນຍ້າຍມາໃສ່ນີ້ເນາະ. ຖ້າວ່າຜູ້ໃດເຄີຍເຊື່ອມຕໍ່ເບີໂທລະສັບ ກໍຄືເຊື່ອມຕໍ່ບັນຊີ Microsoft ກັບໂທລະສັບ ແມ່ນບັນດາເບີໂທລະສັບ ແລະ ຮູບພາບທີ່ຕັ້ງໄວ້ຈະມາປາກົດຢູ່ທີ່ນີ້. ແລ້ວກໍຢູ່ໃນທີ່ນີ້ເພິ່ນກໍເພີ່ມ Video Editor ມາໃສ່ຢູ່ໃນ Photo ນີ້ຄືກັນ. ຕໍ່ໄປກໍມີໂຕແອັບປະຕິທິນນີ້ ເພິ່ນກໍປັບປຸງທັງໂລໂກ້ ແລ້ວກໍປັບປຸງທັງຮູບແບບຂອງປະຕິທິນ. ແລະ ອີກອັນໜຶ່ງ ໂຕ Notepad ເນາະ ເພິ່ນກໍປ່ຽນໂລໂກ້ຈາກສີເຫຼືອງມາເປັນສີຟ້າ ລັກສະນະນີ້. ແລ້ວມາຕໍ່ໃສ່ໂຕ Paint ນີ້ເນາະ ກໍປ່ຽນໄອຄອນໂຕນີ້ ໂລໂກ້ໂຕນີ້. ແລ້ວກໍເພິ່ນວ່າປັດຈຸບັນນີ້ແມ່ນແອັບໂຕນີ້ມີຢູ່ໃນ Windows Store ແລ້ວເນາະ, ເຊິ່ງຜ່ານມາຫັ້ນບໍ່ມີ, ມີແຕ່ວ່າມານຳ Windows ຜ່ານມາ. ດຽວນີ້ຫັ້ນມານຳ Windows ແຕ່ວ່າພວກເຮົາສາມາດຖອນອອກໄດ້ ແລ້ວກໍໄປດາວໂຫຼດຈາກ Windows Store ມາຕິດຕັ້ງໃສ່ເນາະ ທີ່ເພິ່ນປັບ. ແລ້ວກໍມາສຸດທ້າຍນີ້ ບັນດາໂຟນເດີຕ່າງໆທີ່ມາໃນ Windows ເນາະ, ເຊິ່ງຂ້າພະເຈົ້າຈະເປີດຮູບພາບໃຫ້ເບິ່ງ. ຂ້າພະເຈົ້າໄດ້ capture ວິດີໂອຕົວເກົ່າມາສົມທຽບວ່າມັນຕ່າງກັນແນວໃດ. ຄືວິດີໂອຕົວເກົ່າເນາະ ມັນຈະມີສີ່ໂຟນເດີນີ້ ທີ່ເປັນໂຟນເດີຂອງລະບົບທີ່ມານຳ Windows ເນາະ, ແຕ່ວ່າເວີຊັນທີ່ຂ້າພະເຈົ້າມາສະເໜີນີ້ແມ່ນບໍ່ມີແລ້ວ, ເພິ່ນເອົາອອກໝົດເນາະ, ຍັງເຫຼືອແຕ່ Windows Ease of Access ນີ້. ແຕ່ວ່າເພິ່ນເພີ່ມໂຕ Windows Tools ນີ້ມາ, ໂຕນີ້ຈະບໍ່ແມ່ນໂຟນເດີ ແຕ່ມີລັກສະນະຄືເປັນ tool ເນາະ, ເປັນເຄື່ອງມື. ແລະ ເພິ່ນເອົາບັນດາເຄື່ອງມືທີ່ຢູ່ໃນໂຟນເດີພວກນີ້ເຂົ້າ ເຂົ້າໄປໃສ່ໃນທູນຕົວນີ້ໝົດ. ຖ້າພວກເຮົາກົດເຂົ້າໄປ ມັນຈະອອກມາລະບັນດາເຄື່ອງມື ຫຼືວ່າແອັບທີ່ຜ່ານມາຢູ່ໃນພວກໂຟນເດີນັ້ນຈະຢູ່ໃນທີ່ນີ້ເນາະ. ລະຖ້າພວກເຮົາຕ້ອງການໃຊ້ກໍຕ້ອງໄດ້ເຂົ້າມານີ້ອີກຂັ້ນໜຶ່ງ ຈຶ່ງສາມາດໃຊ້ໄດ້. ອັນນີ້ແມ່ນຢູ່ໃນ Windows Start ເນາະ ແລ້ວກໍຈະໄປໃນການຕັ້ງຄ່າ ເພິ່ນກໍມີການປັບປຸງ ຄືເມື່ອກີ້ເວົ້າຫັ້ນເນາະ ຕົວແຂ້ວເຟືອງທີ່ເພິ່ນເວົ້າກໍທີ່ເປີດແລ້ວມັນອອກມາ ມັນຕ່າງຈາກຕົວເກົ່າ. ອັນນີ້ເປັນການປັບປຸງໃໝ່ໃນເວີຊັນນີ້. ແລ້ວກໍຢູ່ລຸ່ມນີ້ກໍຕົວທີ່ເປັນຄົນນີ້ເນາະ ດຽວນີ້ເພິ່ນໃສ່ຊື່ເປັນ Accessibility ຜ່ານມາມັນເປັນ Ease of Access ຕາມທີ່ຂ້າພະເຈົ້າຈື່ແມ່ນຊື່ແນວນັ້ນເນາະ. ແລ້ວກໍປັບປຸງບາງຢ່າງ ຫຼາຍໆຢ່າງເນາະ ບໍ່ແມ່ນບາງຢ່າງ ແຕ່ຫຼາຍໆຢ່າງຢູ່ໃນການຕັ້ງຄ່າພວກນີ້ ແຕ່ວ່າຂ້າພະເຈົ້າຈະບໍ່ໄດ້ລົງເລິກ. ອັນນີ້ແມ່ນການປັບປຸງບາງຢ່າງຢູ່ໃນລະບົບເນາະ ແລ້ວກໍພວກເຮົາໄປເບິ່ງອີກຢ່າງໜຶ່ງຢູ່ໃນບັນດາໂຟນເດີນີ້ ຄືທີ່ຂ້າພະເຈົ້າເປີດມາປຶບເນາະ ລະໂຟນເດີພວກນີ້ເນາະ ທີ່ວ່າຢູ່ໃນ This PC ຢູ່ໃນ This PC ເມື່ອພວກເຮົາກົດທີ່ນີ້ມັນຈະອອກບັນດາໂຟນເດີທີ່ເປັນດາວໂຫຼດບໍ Music Picture Video ພວກນີ້ເນາະ. ປັດຈຸບັນນີ້ເພິ່ນໃສ່ສີໃຫ້ມັນເປັນໂຟນເດີລະສີ ຄືດັ່ງທີ່ເຫັນນີ້ເນາະ ມັນກໍສວຍງາມຂຶ້ນອີກຂັ້ນໜຶ່ງ. ແລ້ວກໍອີກອັນໜຶ່ງ ບັນດາໂຟນເດີທີ່ຢູ່ໃນຊ່ອງ D ຊ່ອງ C ຫຼືວ່າຢູ່ໃສກໍຢ່າທີ່ພວກເຮົາສ້າງຂຶ້ນມາເນາະ ມັນຈະເປັນສີເຫຼືອງແບບນີ້ໝົດເລີຍ. ຜ່ານມານັ້ນ ໂຟນເດີຈະເປັນໂຟນເດີເປີດເນາະ ແລ້ວກໍເຫັນໄອຄອນຢູ່ໃນ ຫຼືວ່າເຫັນໄຟລ໌ຢູ່ໃນ ແຕ່ວ່າດຽວນີ້ເປັນໂຟນເດີປິດ ລັກສະນະຄ້າຍກັບ Windows Vista ຫຼືວ່າ XP ເນາະ ກໍຄືແນວນັ້ນ ແຕ່ວ່າມັນສວຍງາມຂຶ້ນ. ທັງໝົດທີ່ຂ້າພະເຈົ້າໄດ້ເອົາມາໃຫ້ທຸກຄົນເບິ່ງນັ້ນ ກໍຄືສິ່ງທີ່ວ່າປັບປຸງໃໝ່ ແລ້ວກໍໜ້າສົນໃຈຢູ່ໃນເວີຊັນນີ້ເນາະ Windows 10 ເວີຊັນນີ້. ທີ່ຈິງມັນກໍມີຫຼາຍຢ່າງທີ່ເພິ່ນປັບປຸງໃໝ່ ແຕ່ວ່າກໍເປັນການອັບເດດທີ່ມາຍິກມາຍ່ອຍເນາະ ທີ່ພວກເຮົາຜູ້ໃຊ້ທົ່ວໄປຫັ້ນບໍ່ຄ່ອຍສົນໃຈ ເພາະວ່າໃນການໃຊ້ຕົວຈິງຈະບໍ່ໄດ້ໃຊ້ໂດຍກົງເນາະ ມັນຈະເປັນການອັບເດດທີ່ມາເພີ່ມໃຫ້ Windows ມັນສົມບູນ ຫຼືວ່າເຮັດວຽກໃນບາງດ້ານເທົ່ານັ້ນລະ. ຂ້າພະເຈົ້າຈຶ່ງບໍ່ໄດ້ນຳມາສະເໜີໃຫ້ທຸກຄົນຮູ້ເນາະ. ສຳລັບ Windows 10 ເວີຊັນທີ່ຂ້າພະເຈົ້າກຳລັງສະເໜີນີ້ ແມ່ນເປັນ Build 21376 ເນາະ ທີ່ Microsoft ມີແຜນຈະນຳໄປເປີດໃຫ້ທຸກຄົນໃຊ້ຢູ່ໃນເດືອນ 10 ປີ 2021 ນີ້. ຖືວ່າຍັງເວລາອີກ 4-5 ເດືອນໃນການປັບປຸງ. ເພາະສະນັ້ນຮອດເວລານັ້ນກໍບໍ່ແນ່ໃຈວ່າການອັບເດດທຸກຢ່າງທີ່ຂ້າພະເຈົ້າໄດ້ສະເໜີນີ້ ມັນຈະຍັງຢູ່ໝົດ ຫຼືວ່າຈະປ່ຽນແນວໃດ. ເພາະວ່າຄືດັ່ງທີ່ເວົ້າມານັ້ນ ຍັງເປັນການທົດລອງໃຊ້ຢູ່. ຖ້າວ່າບາງຢ່າງ ຫຼືວ່າບາງຟັງຊັນທີ່ວ່າຍັງບໍ່ພ້ອມໃນມື້ນັ້ນ ເພິ່ນອາດຈະເລື່ອນໄປໃສ່ເວີຊັນຕໍ່ໄປ. ແຕ່ວ່າຖ້າມີຄວາມຈຳເປັນ ເພິ່ນກໍອາດຈະເພີ່ມບາງຢ່າງເຂົ້າມາຕື່ມເນາະ. ເພາະສະນັ້ນ ພວກເຮົາຍັງຄາດການບໍ່ໄດ້ວ່າ ຮອດມື້ນັ້ນມັນຈະເປັນແນວນີ້ ດັ່ງທີ່ຂ້າພະເຈົ້າສະເໜີນີ້ 100% ບໍ່. ສຳລັບການອັບເດດຂອງ Windows ເນາະ ນັບຕັ້ງແຕ່ Windows 10 ໄດ້ເປີດຕົວມານັ້ນ Microsoft ກໍຍັງບໍ່ມີແຜນທີ່ຈະພັດທະນາ Windows ໃໝ່, ເຊິ່ງເພິ່ນຍັງຈະສືບຕໍ່ປັບປຸງ ແລ້ວກໍປ່ຽນເວີຊັນໃຫ້ Windows 10 ນີ້ໄປເລື້ອຍໆ. ເພາະສະນັ້ນ ພວກເຮົາຍັງຕ້ອງໄດ້ໃຊ້ Windows 10 ໄປອີກດົນ. ສຳລັບການອັບເດດຂອງ Windows 10 ໃນເດືອນ 5 ນີ້ເນາະ, ຖ້າວ່າທ່ານເຄີຍຕິດຕາມການອັບເດດຂອງ Windows ມາເລື້ອຍໆ, ທ່ານກໍຈະຮູ້ວ່າລຸ້ນລ່າສຸດຂອງ Windows 10 ແມ່ນລຸ້ນໃດເນາະ. ເຊິ່ງນັບຕັ້ງແຕ່ Windows 10 ໄດ້ເປີດຕົວມາ ເພິ່ນກໍໄດ້ອັບເດດ ຄືເມື່ອກີ້ເວົ້າຫັ້ນ ປີໜຶ່ງສອງເທື່ອ. ໃນເທື່ອໜຶ່ງກໍຄືໃນເວີຊັນໜຶ່ງຫັ້ນ ເພິ່ນຈະປ່ຽນເປັນໝາຍເລກ ກໍຄືກ່ອນໜ້າ 2020 ຫັ້ນ ຂ້າພະເຈົ້າກໍບໍ່ຈື່ດີ ເພາະວ່າໝາຍເລກຫັ້ນມັນມີຫຼາຍໂຕເນາະ, ແຕ່ວ່າລຸ້ນທີ່ອັບເດດໃນເດືອນ 5 ປີ 2020 ນັ້ນ ຈະເປັນລຸ້ນ 2004 ເນາະ 2004 ຫຼືວ່າເພິ່ນເອີ້ນວ່າ Windows 10 20H1. ລຸ້ນລ່າສຸດທີ່ເພິ່ນອັບເດດໃນເດືອນ 10 ປີ 2020 ນັ້ນກໍເປັນ Windows 2009 ຫຼືວ່າ 2009 ເນາະ. ເພາະສະນັ້ນມາໃນເດືອນ 5 ນີ້ເນາະ, ເດືອນ 5 ປັດຈຸບັນນີ້ແມ່ນເພິ່ນຈະມີການອັບ ກໍຄືເປັນ Windows 19043 ຫຼືວ່າເພິ່ນເອີ້ນວ່າ Windows 21H1 ເນາະ. ແຕ່ວ່າເລື່ອງການປັບປຸງ ຫຼືວ່າອັບເດດຍ່ອຍນັ້ນ ມັນກໍບໍ່ຕ່າງກັນຫຼາຍຈາກເວີຊັນ 20H2 ທີ່ອັບເດດໃນເດືອນ 10 ທີ່ຜ່ານມາ. ເພາະສະນັ້ນ ຂ້າພະເຈົ້າເວົ້າເລີຍ ຖ້າວ່າຜູ້ໃດຫາກບໍ່ທັນຢາກອັບເດດ ກໍໃຊ້ລຸ້ນ Windows 2009 ໄປກ່ອນ ລໍຖ້າຮອດເດືອນ 10 ໃຫ້ເພິ່ນເປີດຕົວ Windows 21H2 ໃນເດືອນ 10 ຕໍ່ໜ້ານີ້ ແລ້ວຈຶ່ງມາອັບເດດເທື່ອດຽວ ເພາະວ່າຄືດັ່ງຂ້າພະເຈົ້າເວົ້າຫັ້ນ ລຸ້ນທີ່ຈະເປີດຕົວໃນເດືອນ 5 ນີ້ກັບລຸ້ນທີ່ເປີດຕົວໄປແລ້ວໃນເດືອນ 10 ມັນກໍບໍ່ແຕກຕ່າງກັນຫຼາຍປານໃດ. ແຕ່ວ່າຜູ້ໃດທີ່ວ່າຍັງໃຊ້ Windows ລຸ້ນເກົ່າຢູ່ເນາະ ກໍຄືລຸ້ນ 2004 ຫຼືວ່າລຸ້ນກ່ອນໜ້ານັ້ນ ກໍແນະນຳໃຫ້ອັບເດດມາເປັນລຸ້ນ 2009 ທີ່ເປີດຕົວໃນເດືອນ 10 ທີ່ຜ່ານມານັ້ນ. ເປັນຫຍັງເນາະ? ເພາະວ່າ Microsoft ຈະບໍ່ສະໜັບສະໜູນລຸ້ນເກົ່າແລ້ວ ເພິ່ນຈະໃຫ້ທຸກຄົນຍ້າຍມາໃຊ້ລຸ້ນໃໝ່ ລຸ້ນໃໝ່ເລື້ອຍໆເນາະ. ຖ້າຜູ້ໃດຫາກອັບເດດມາເລື້ອຍໆຫັ້ນ ການອັບເດດຈະໃຊ້ເວລາບໍ່ຫຼາຍ ເພາະວ່າມັນຈະດາວໂຫຼດສະເພາະຕົວທີ່ປັບປຸງໃໝ່ເທົ່ານັ້ນ. ແຕ່ວ່າໃຜທີ່ຍັງໃຊ້ຕົວເກົ່າຢູ່ ຈະມາອັບເດດຕົວໃໝ່ເລີຍ ມັນກໍຈະໄດ້ດາວໂຫຼດຫຼາຍໆຢ່າງ ໃຊ້ເວລາດົນເຕີບ. ສຳລັບໃຜທີ່ຈະອັບເດດມາໃຊ້ຕົວ 2009 ຫຼືວ່າລຸ້ນ 20H2 ນັ້ນ ກໍແນະນຳໃຫ້ອັບເດດໂດຍໄວກ່ອນທີ່ເພິ່ນຈະເປີດຕົວລຸ້ນ 21H1 ໃນເດືອນ 5 ນີ້ ເພາະວ່າໃນເວລາທີ່ເພິ່ນເປີດຕົວລຸ້ນໃໝ່ ພວກເຮົາຈະບໍ່ສາມາດໄປດາວໂຫຼດລຸ້ນເກົ່າແລ້ວ. ເພາະສະນັ້ນ ຜູ້ໃດທີ່ບໍ່ຢາກມາໃຊ້ລຸ້ນອັບເດດໃນເດືອນ 5 ນີ້ ແຕ່ຢາກໃຊ້ລຸ້ນທີ່ອັບເດດໃນເດືອນ 10 ທີ່ຜ່ານມາຫັ້ນ ກໍຮີບອັບເດດດຽວນີ້ກ່ອນທີ່ເພິ່ນຈະປ່ອຍຕົວໃໝ່ເນາະ. ຂ້າພະເຈົ້າແນະນຳຈັ່ງຊັ້ນ. ອັນນັ້ນກໍຄືການອັບເດດຂອງ Windows 10 ເນາະ. ສຸດທ້າຍນີ້ ຂ້າພະເຈົ້າມີທິບອັນໜຶ່ງມາໃຫ້ທຸກຄົນ ກໍຄືໂປຣແກຣມຕົວນີ້ເນາະ ໂປຣແກຣມ WPS. ຕົວນີ້ກໍເປັນໂປຣແກຣມໃຊ້ພິມເອກະສານ ຄືກັນກັບ Microsoft Office. ຫຼາຍຄົນອາດຈະຮູ້ແລ້ວ ແຕ່ຈຳນວນໜຶ່ງອາດຍັງບໍ່ຮູ້ເນາະ. ອັນນີ້ເປັນໂປຣແກຣມທີ່ວ່າຂະໜາດບໍ່ຫຼາຍ ແລ້ວກໍໃຊ້ງານກໍງ່າຍ ເໝາະສຳລັບຜູ້ໃຊ້ໂນ້ດບຸກທີ່ສະເປັກບໍ່ສູງ. ຖ້າພວກເຮົາຕິດຕັ້ງ Microsoft Office ປັດຈຸບັນນີ້ Microsoft Office ກໍໜັກເຕີບເນາະ ຮອດ 2-3 ກິກ. ການຕິດຕັ້ງໃສ່ຄອມທີ່ສະເປັກບໍ່ສູງ ມັນກໍຈະຊ້າ ເຮັດໃຫ້ເຮົາເຮັດວຽກບໍ່ໄດ້ດີເນາະ. ເຊິ່ງແອັບຕົວນີ້ ໂປຣແກຣມຕົວນີ້ມັນຈະເບົາໆ ແລ້ວກໍເຮັດວຽກແທນ Microsoft Office ໄດ້. ຢູ່ໃນທີ່ນີ້ ໂປຣແກຣມຕົວດຽວນີ້ເນາະ ຕົວດຽວນີ້ມັນຈະປະກອບມີ Document ມີ Spreadsheet ມີ Presentation ແລ້ວກໍມີ PDF ຢູ່ໃນນີ້. ເຊິ່ງພວກເຮົາສາມາດເປີດພວກນີ້ຢູ່ໃນໂປຣແກຣມດຽວກັນ ມັນຈະບໍ່ແຍກຄື Microsoft Office ເນາະ ວ່າມີ Word ມີ Excel ຕ່າງຫາກ. ອັນນີ້ພໍເຮົາເປີດ ມັນຈະອອກມາຢູ່ໃນເປັນແທັບ ເປັນແທັບຕໍ່ໆກັນ ຕໍ່ໆກັນຢູ່ແຖວນີ້ເລີຍ. ຄືຕົວນີ້ແມ່ນ Word ມັນກໍຈະມີເຄື່ອງມືຄືກັນກັບ Microsoft Word ນັ້ນເລີຍ. ອັນທີ່ດີນັ້ນກໍຄືມັນກໍອ່ານພາສາລາວໄດ້ ພວກເຮົາສາມາດໃຊ້ພາສາລາວ ພິມພາສາລາວ ເພັດສະຫຼະໂອທີ ຫຼືວ່າເສດຖາລາວ. ໃຜທີ່ໃຊ້ໂນ້ດບຸກເນາະ ກໍແນະນຳໃຫ້ມາລອງມາທົດລອງໃຊ້ຕົວນີ້ເບິ່ງ. ແລ້ວກໍມັນກໍສາມາດ convert PDF ເປັນ Word ແລະກໍປ່ຽນ Word ໄປເປັນ PDF ໃນໂປຣແກຣມຕົວນີ້ເລີຍ. ນັ້ນກໍສ້າງຄວາມສະດວກງ່າຍໃຫ້ພວກເຮົາເນາະ ຜູ້ທີ່ໃຊ້ຄອມສະເປັກຕ່ຳ. ຖ້າຜູ້ໃດທີ່ຕ້ອງການໃຊ້ ຫຼືວ່າຢາກລອງໃຊ້ໂປຣແກຣມຕົວນີ້ ກໍສາມາດດາວໂຫຼດໄດ້ທີ່ລິງຂ້າງລຸ່ມນີ້ເນາະ. ສຳລັບຄລິບນີ້ກໍໝົດສ່ຳນີ້ເນາະ. ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈມາຍັງຜູ້ທີ່ເບິ່ງ ແລະກໍຊົມມາຮອດເວລານີ້. ຖ້າວ່າທ່ານຍັງບໍ່ໄດ້ Subscribe ຫຼືວ່າກົດໄລໃຫ້ຂ້າພະເຈົ້າ ກໍກະລຸນາໄປກົດໃຫ້ຂ້າພະເຈົ້າໃນນະທີ່ນີ້.